ສະບາຍດີ ສະບາຍດີນັກສຶກສາທຸກໆຄົນເນາະ. ມື້ນີ້ກັບມາຄືເກົ່າເຊັ່ນເຄີຍກັບເພຈ CEO Training Center Laos. ມື້ນີ້ອາຈານຈະມາແນະນຳກ່ຽວກັບການໃຊ້ງານໂປຣແກຣມ Adobe Photoshop ເບື້ອງຕົ້ນເນາະ, ເຊິ່ງວ່າໃນນີ້ອາຈານໄດ້ລົງເປັນ Adobe Photoshop CC 2021 ເນາະ, ເຂົ້າໄປ ລົງໄປທີ່ເຄື່ອງຂອງອາຈານນີ້. ເຊິ່ງໜ້າຕາຂອງມັນເນາະ ຫຼືວ່າໂຄງສ້າງຂອງໂປຣແກຣມ ເວລາທີ່ເຮົາດັບເບິນຄລິກ ຫຼືເປີດໂປຣແກຣມຂຶ້ນມານະ, ຫຼັກໆເນາະ ອາຈານຈະແບ່ງສ່ວນຂອງມັນອອກເປັນຢູ່ສອງພາກສ່ວນຫຼັກໆເນາະ. ອັນທີໜຶ່ງ ເບື້ອງຊ້າຍມືສຸດນີ້ກໍຈະເປັນໃນສ່ວນຂອງເມນູໂຮມ ທີ່ເອີ້ນວ່າເອົາໄວ້ສະແດງຜົນເມນູທີ່ໃຊ້ສຳລັບການສ້າງໄຟລ໌ໃໝ່ create new ໄຟລ໌ໃໝ່ເນາະ ຫຼືວ່າເປັນໂຕທີ່ໃຊ້ສຳລັບເປີດໄຟລ໌ເກົ່າທີ່ເຮົາເຄີຍແກ້ໄຂ ຫຼືວ່າເຄີຍບັນທຶກມາແລ້ວເນາະ, ລວມໄປເຖິງການເປີດຮູບພາບຕ່າງໆຂຶ້ນມາ ໄດ້ທຳການຕົກແຕ່ງຫັ້ນເນາະ. ອັນນີ້ແມ່ນສ່ວນທຳອິດ. ສ່ວນໂຕສ່ວນທີສອງຕໍ່ມາຈະເປັນການສະແດງຜົນ Recent File ເນາະ, ເຊິ່ງວ່າຢູ່ໃນນີ້ Recent File ເຮົາກໍສາມາດທີ່ຈະຕັ້ງຄ່າໄດ້ວ່າຈະສະແດງຜົນແບບໃດ, ສາມາດທີ່ຈະກົດຟິລເຕີເບິ່ງບັນດາ Recent File ຫັ້ນໄດ້ຕາມຄວາມຕ້ອງການຂອງເຮົາເນາະ, ລວມໄປເຖິງການປັບມຸມມອງຂອງການສະແດງຜົນ Recent File ຫຼືບັນດາໄຟລ໌ຕ່າງໆທີ່ເຮົາເຄີຍທຳການແກ້ໄຂຫັ້ນເນາະ. ອັນນີ້ແມ່ນໜ້າຕ້ອນຮັບ ຫຼືວ່າໜ້າທຳອິດຂອງໂປຣແກຣມຈະເປັນລັກສະນະປະມານນີ້ເນາະ. ໃນເບື້ອງຕົ້ນນີ້ອາຈານຈະໃຫ້ທຸກຄົນສ້າງໄຟລ໌ໃໝ່ເນາະ ດ້ວຍການເຂົ້າໄປທີ່ເມນູ Create New, ຄລິກທີ່ເມນູ Create New ບາດໜຶ່ງເນາະ, ໂປຣແກຣມຈະທຳການສະແດງຜົນໜ້າຂອງການຕັ້ງຄ່າໄຟລ໌ໃໝ່ ໂດຍວ່າໃຫ້ທຸກຄົນສັງເກດດີໆເນາະ, ຢູ່ດ້ານເທິງມັນຈະມີຫຼາຍໆເມນູເນາະ ແປດເກົ້າເມນູປະມານນີ້ ສະແດງຜົນຢູ່ດ້ານເທິງນີ້. ເຊິ່ງຢູ່ໃນນີ້ຈະເປັນ ເວົ້າງ່າຍໆວ່າເປັນຕົວເລືອກ ຫຼືວ່າເປັນຂະໜາດສຳເລັດຮູບທີ່ເຮົາສາມາດເລືອກໃຊ້ໄດ້ເນາະ. ຕົວຢ່າງຄື Recent ຈັ່ງຊີ້, Recent ກໍຈະເປັນຂະໜາດທີ່ໂປຣແກຣມມັນ provide ມາໃຫ້ເນາະ, ບໍ່ວ່າຈະເປັນຂະໜາດຂອງເຈ້ຍ A4 ແບບຕ່າງໆເນາະ ຫຼືວ່າເປັນຂະໜາດຂອງເຈ້ຍ Letter ທີ່ວ່າໂປຣແກຣມຄິດວ່າຄົນນິຍົມໃຊ້ເນາະ ຫຼືວ່າໃຊ້ຫຼາຍຫັ້ນນະ, ມັນກໍເລີຍວ່າສະແດງຜົນແບບນີ້ຂຶ້ນມາໃຫ້ເລືອກໄດ້ເລີຍເນາະ. ລວມໄປເຖິງຢູ່ໃນນີ້ຈະມີເມນູ Save ເນາະ ທີ່ວ່າເອົາໄວ້ກວດສອບວ່າເຮົາເຄີຍເຊບໄຟລ໌ອີ່ຫຍັງແດ່ເນາະ ຜ່ານມານະ. ລວມໄປເຖິງໂຕເມນູ Photo ເນາະ ທີ່ວ່າ provide ຫຼືວ່າສະໜອງຂະໜາດສຳເລັດຮູບມາໃຫ້ເນາະ ໃນແບບຕ່າງໆ ບໍ່ວ່າຈະເປັນຮູບແບບ Portrait ບໍ ແບບ Landscape ບໍ ແລະອື່ນໆເນາະ. ລວມໄປເຖິງໂໝດ ຫຼືວ່າລັກສະນະຂອງຮູບສຳລັບການປຣິ້ນເນາະ ກໍຈະມີຢູ່ມາໃຫ້ຢູ່ໃນນີ້ ເປັນຂະໜາດເຈ້ຍຕ່າງໆ ບໍ່ວ່າຈະເປັນ A3 A4 A5 A6 B5 ຫຍັງພວກນັ້ນເນາະ. ແລ້ວກໍຈະມີໃນສ່ວນຂອງເມນູ Art and Illustration ເນາະ ເຊິ່ງມັນກໍຈະມີລັກສະນະຂອງໂປສຄາດບໍ ຫຼືວ່າຮູບໂປສເຕີບໍເນາະ ຫຼືວ່າຮູບອື່ນໆທີ່ມັນມີຂະໜາດແບບສຳເລັດຮູບມາໃຫ້ເນາະ. ນອກນັ້ນກໍຈະມີພວກເວັບ ແຕ່ງຮູບສຳລັບເອົາໄປປະກອບໃນເວັບ ຫຼືວ່າພວກໂມບາຍ ແຕ່ງຮູບເອົາໄປປະກອບຢູ່ໃນແອັບມືຖືຊີ້ນະ ຫຼືວ່າ Film and Video ແຕ່ງຮູບເອົາໄປປະກອບຢູ່ໃນວິດີໂອເນາະ ຫຼືວ່າຮູບເງົາຫຍັງຕ່າງຫັ້ນເນາະ. ອັນນີ້ແມ່ນຄຸນສົມບັດຂອງເມນູທີ່ເຮົາຈະໃຊ້ໃນການສ້າງໄຟລ໌ໃໝ່. ຕອນນີ້ອາຈານຈະສ້າງ ສົມມຸດວ່າເປັນຂະໜາດເຈ້ຍແບບ A4 ເນາະ ທີ່ມີຄວາມລະອຽດຢູ່ 200 PPI point per inch ເນາະ, ອາຈານກໍສາມາດທີ່ຈະເລືອກຂະໜາດສຳເລັດຮູບນີ້ໄດ້ເລີຍ ໂດຍທີ່ບໍ່ຕ້ອງໄປພິມຕົວເລກເຂົ້າໃໝ່, ບໍ່ຕ້ອງເລືອກຫົວໜ່ວຍໃໝ່ເນາະ. ມັນກໍຈະອຳນວຍຄວາມສະດວກໃຫ້ເຮົາປະຢັດເວລາຫຼາຍຂຶ້ນ. ໂໝດສີເນາະ ສາມາດທີ່ຈະເລືອກໄດ້ໃນນີ້. ບິດຂອງໂໝດສີເນາະ ຢາກໄດ້ຈັກບິດ ຢາກໄດ້ຄວາມລະອຽດຫຼາຍໜ້ອຍສ່ຳໃດ ເຮົາກໍສາມາດທີ່ຈະຕັ້ງຄ່າໄດ້ ລວງຕັ້ງລວງນອນຫຍັງກໍວ່າໄປເນາະ ແລ້ວກໍກົດ Create ໄປ. ອັນນີ້ຄືການຕັ້ງຄ່າໄຟລ໌ໃໝ່ເນາະ ເບື້ອງຕົ້ນ. ຖ້າເຮົາຕ້ອງການຢາກເປີດໄຟລ໌ທີ່ມີຢູ່ແລ້ວບາດນີ້ເນາະ, ຖ້າເຮົາຕ້ອງການຢາກເປີດໄຟລ໌ທີ່ມີຢູ່ແລ້ວ ກະໃຫ້ເຂົ້າໄປທີ່ເມນູດ້ານເທິງນີ້ເນາະ, ມັນຈະມີເມນູ File ຫຼືບໍ່ຊັ້ນກະຄລິກທີ່ Open ກະໄດ້ເນາະ, ຄລິກທີ່ເມນູ Open ແລ້ວກະໄປເປີດໄຟລ໌ຮູບທີ່ມີຢູ່ໃນເຄື່ອງຂອງເຮົາຫັ້ນເນາະ ຂຶ້ນມາ. ບໍ່ວ່າຈະເປັນຮູບປະເພດໃດ JPEG ບໍ PNG ບໍ GIF ບໍ ຫຼືແມ່ນກະທັ່ງເປັນໄຟລ໌ .psd ເນາະ ເປັນໄຟລ໌ທີ່ເກີດຈາກ Photoshop ນີ້ ເຮົາກໍສາມາດທີ່ຈະທຳການເປີດຂຶ້ນມາແກ້ໄຂໄດ້ເນາະ. ອັນນີ້ແມ່ນການໃຊ້ງານເບື້ອງຕົ້ນເນາະ ສຳລັບໂປຣແກຣມ Adobe Photoshop CC 2021 ເປັນການສ້າງໄຟລ໌ໃໝ່ ການເປີດໄຟລ໌ຂຶ້ນມາແກ້ໄຂເນາະ ປະມານນັ້ນ. ມີສ່ຳນີ້ ຂອບໃຈທຸກຄົນເດີ ສຳລັບການຕິດຕາມ. ຢ່າລືມກົດໄລ ກົດແຊ ກົດ Subscribe ເນາະ ເພື່ອທຸກຄົນຈະບໍ່ໄດ້ພາດວິດີໂອດີໆຈາກທາງຊ່ອງ YouTube ຂອງພວກເຮົາເນາະ. ມື້ນີ້ອາຈານຂໍກ່າວຄຳວ່າ ສະບາຍດີ, ຂອບໃຈ.